ລົດ ອັນນັ້ນ ເທິງວັດອັນນັ້ນໄປລະ. ໜ້າຈະເຫັນຄຳຕາໄດ້ນອນມານີ້ແຫຼະ. ໜ້າຄື ໂອ້ ເອົາໄປສາກກ່ອນ ເວລາເຮົາ ໄປຕອກ ຖືກເນາະ ສາບແລ້ວໄປຕອກທາງເທິງ ທາງລຸ່ມສະເທືອນ ຍະເບິດ. ຖືກ ຖືກ ຖືກ. ອັນນີ້ຕ້ອງກໍ່ໄວ້ສ່ຳນີ້ ແລ້ວກໍເຮັດຫຼັງຄາ. ອໍ ຫຼັງຄາລຽບຮ້ອຍຈຶ່ງລົງມາ ຕໍ່ ງານເກັບ. ອໍ ຖ່າຍ ສາບລຽບຮ້ອຍ ຕ້ອງເອົາລົງທໍ່ນີ້ ແລ້ວກໍເຮັດຕົງນີ້ທໍ່. ໂອ້ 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 ແລງໃຫ້ມັນຖົມລະ ຖົມໃຫ້ມັນສະເໝີອັນນີ້ເລີຍ. ໂອ້. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ ບ່າວນົງຊື່ໆເນາະ ລືມ ຊ່ອງບ່າວນົງ. ມື້ນີ້ມາເຮືອນນ້ອງແດງຄືເກົ່າ ມາອັບເດດຫ້ອງນ້ຳເພິ່ນ ພໍ່ແມ່ພີ່ນ້ອງ ໃນການສ້າງຫ້ອງນ້ຳເພິ່ນ ຄວາມຄືບໜ້າເນາະ. ມື້ນີ້ອາກາດຖືວ່າດີ ເຢັນສະບາຍ ບໍ່ຮ້ອນແຮງປານໃດ ພໍ່ແມ່ພີ່ນ້ອງ. ຕອນນີ້ປະມານບ່າຍແລ້ວ ພໍ່ແມ່ພີ່ນ້ອງ ອາກາດບໍ່ຮ້ອນແຮງ ມີລົມພ້ອມ ເຢັນໆໜ້ອຍໜຶ່ງ. ເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ຄອມເມັນ ໃຫ້ກຳລັງໃຈນ້ອງແດງ ບ່າວນົງເນາະ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ບໍ່ວ່າຈະເປັນ FC ເກົ່າ FC ໃໝ່ ໄປເບິ່ງບັນຍາກາດນຳກັນເລີຍ ພໍ່ແມ່ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ໄດ້ຍິນສຽງທໍລະນີກັນແສງກະເຢັນວອຍໆເລີຍ ສົມກັບອາກາດມື້ນີ້ ອາກາດເຢັນຫຼາຍ ສຽງທໍລະນີກັນແສງ. ໂຕ ກິນເຂົ້າກິນນ້ຳແລ້ວບໍ່? ສະບາຍດີ ສະບາຍດີ. ເຮັດຫຍັງຢູ່ນີ້? ນ້ອງແຕງໄປໃສ? ໄປພຸ້ນ. ໄປງານນີ້ບໍ່? ພໍຮູ້ຂ່າວໆວ່າເປັນໃດເພິ່ນຄືເສຍ? ເມື່ອວານນີ້ຄືເຫັນປົກກະຕິຢູ່. ພໍ ຕາຍຢູ່ນາບໍ່? ເສຍຢູ່ນາ. ໂອ້ ຕາຢ້ານເນາະ ຜູ້ເຖົ້າ ຫຼື ຜູ້ໜຸ່ມກໍຍັງບໍ່ຮູ້ເວີຍພີ່ນ້ອງ ຄືຊິເປັນຜູ້ເຖົ້າເດ້ເນາະ. ບໍ່ໄດ້ເຖົ້າ. ເອົາແລ້ວ ບໍ່ໄດ້ເຖົ້າ ໜາວບໍ່ຈັກ ໜາວແຮງບໍ່ຈັກ ໜາວແຮງແລ້ວນອນໜາວຜູ້ດຽວ. ລາວໂສດບໍ່? ບໍ່ ມີເມຍ. ມີຄອບຄົວແລ້ວ. ຈົນໄດ້ລູກໃພ້ ໄດ້ໃພ້ໄດ້ນີ້ແລ້ວ. ໂອ້ຍ ນຳບາດນີ້ແຫຼະເພິ່ນວ່າ ຄວາມຕາຍນີ້ແຂນຄໍທຸກບາດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ ແມ່ນນີ້ເນາະ. ເນາະ ຄວາມຕາຍນີ້ມັນບໍ່ໄດ້ບົ່ງບອກລ່ວງໜ້າ ພໍ່ແມ່ພີ່ນ້ອງເອີຍ. ສຸຂະພາບເພິ່ນ ເພິ່ນວ່າແຂງແຮງ ບັດຊິເສຍແລ້ວກໍເສຍເລີຍ. ໄປເບິ່ງພໍ່ຊ່າງ ພໍ່ຊ່າງເພິ່ນຢູ່ບໍ່? ຢູ່. ບ່າວນົງພັດບໍ່ຄ່ອຍມັກສຽງທໍລະນີປານໃດ ສຽງທໍລະນີກັນແສງນີ້ບໍ່ມັກປານໃດເດີ. ປາດໂຕ ມາຜູ້ດຽວບໍ່ບັດນີ້? ສອງຄືເກົ່າເນາະ. ນັ້ນ ເຫັນບໍ່? ແປັບດຽວ ໂຕນີ້ເພິ່ນປະໃຫ້ມັນແຫ້ງ ເພິ່ນຈະກໍ່ເຕີນ ກໍ່ຕໍ່ເນາະ. ໂອ້ຍ ສົມກັບຊ່າງເດ້ ດຽວກໍ່ໄປຢ້ານມັນຖະຫຼົ່ມ ຢ້ານມັນບໍ່ຕິດບໍ່ແຫ້ງ. ບັດຂອງບ່າວນົງຕອນນັ້ນເຮັດກໍ່ຂຶ້ນເລີຍ ຟ້າວແລ້ວຫຼາຍ ແຫ້ງບໍ່ແຫ້ງກໍຢາກກໍ່ຂຶ້ນໄດ້ເລີຍ ຈົນນຳໆ ຢາກແລ້ວໄວ ປານນັ້ນກໍຍັງຊ້າຢູ່. ອັນນີ້ຕ້ອງໃຈເຢັນໆຈັກໜ້ອຍ ໃຫ້ມັນແຫ້ງກ່ອນ. ເຈົ້າຂອງເຮັດບໍ່ເປັນແດ່ ກໍ່ມັນບໍ່ຮູ້ວິຊາການ ມີແຕ່ລົງມືປະຕິບັດ. ນີ້ເພິ່ນມີພຽກ ຂ້ອຍບໍ່ມີພຽກ ເອົາສາຍຕາເລັງ ຫ້ວຍ ບິດບ້ຽວແຫຼະ. ສາຍຕາເລີຍບໍ່? ໂອ້ ສາຍຕາເລີຍ. ນີ້ເດ້ ນີ້ເພິ່ນເຈາະຮູໃຫ້ແລ້ວນີ້ເດ້ ພໍ່ແມ່ພີ່ນ້ອງເອີຍ. ບໍ່ຕ້ອງເປັນຫ່ວງດອກເລື່ອງຮູນະ ເພິ່ນຊິເຈາະຮູໄວ້ແລ້ວ. ໝ່ອງທໍ່ເນາະ. ແມ່ນ. ເອີ ຮຽບຮ້ອຍ ເຈາະຮຽບຮ້ອຍ ບໍ່ຕ້ອງຫ່ວງ. ດຽວຊ່າງກໍຈັດການໃຫ້. ຄືບາງຄົນບໍ່ເຄີຍເຮັດນີ້ ໂອ້ ຍາກເດ້ຫ້ອງນ້ຳນີ້. ໂອ້ ໂຕຕັ້ງສ້ວມນັ້ນ. ຄືຂ້ອຍທີແລກໄປຕັ້ງຊ່ອຍບ່າວສວນ ໂອ້ຍ ມັນຕ້ອງເຮັດສູງກໍສູງແທ້ໆ. ກັບຂ້ອຍເຫັນອີກບ້ານຫຼັງໃດເນາະ ເອີ ຫຼັງທາງນີ້ແຫຼະ ໂອ້ ຕັ້ງຫົວສ້ວມຈັ່ງໃດເຮັດຈົງໂກງຂຶ້ນຢູ່ ກໍ່ຂຶ້ນແລ້ວກໍເອົາຫົວສ້ວມໃສ່ ມັນກໍສູງເລີຍບາດນີ້. ສະແດງວ່າເພິ່ນບໍ່ເບິ່ງອາຈານຢູ ອາຈານຢູທູບກ່ອນເນາະ. ເອີ ເປັນບໍ່ເປັນເບິ່ງອາຈານຢູທູບກ່ອນ. ຢ່າງໜ້ອຍກໍໃຫ້ອັນນີ້ ເພິ່ນກໍຄິດວ່າກໍ່ຂຶ້ນແລ້ວກໍຕັ້ງ ຈາກສ້ວມນັ່ງກາຍ ຈາກສ້ວມທີ່ວ່ານັ່ງຢອງຍໍ ມັນຊິກາຍເປັນສ້ວມມັນນັ່ງເລີຍ ມັນສູງໂພດເດ້ເນາະ ພຽງຫົວເຂົ່າ. ເຂົາເຈົ້າເຮັດ ເອີ ເປັນສ້ວມຈັ່ງໃດເນາະວະ ໂຖສ້ວມນະ ບໍ່ແມ່ນ ໂຖສ້ວມ. ໂອ້ ໃຫຍ່ຄັກເນາະພີ່ນ້ອງ ສ່ຳກັບຫ້ອງນ້ຳບ່າວນົງເລີຍ. ສ່ຳນີ້ ສ່ຳນີ້ 3 ເມັດບໍ່ນີ້ ຄວາມກວ້າງນີ້? ນັ້ນ ພໍດີເລີຍ 3 ເມັດ 3 ຄູນ 2. ເອີ ສ່ຳກັນເລີຍ 3 ຄູນ 2. ເອີ ຕະ ເໝາະເຈາະອີ່ຫຼີ ສ່ຳກັບອາບກັບຖ່າຍຫ້ອງດຽວກັນເລີຍເນາະ. ເອີ ຄືກັນເລີຍບາດນີ້. ອ້າວ ສະແດງວ່າເອົາຕົວແບບຂ້ອຍບໍ່ຈັກມານີ້ ເອົາແບບຫ້ອງນ້ຳຂ້ອຍບໍ່ຈັກ ແບບກັບຖ່າຍໝ່ອງດຽວກັນ. ນີ້ເພິ່ນເຈາະຮູແລ້ວ ເພິ່ນກໍຊິແລ້ວ ກໍ່ເບິດແລ້ວ ເພິ່ນກໍຊິເອົາທໍ່ເຂົ້າໃຫ້ພີ່ນ້ອງ ບໍ່ໄດ້ຍາກດອກ. ໂອ້ຍ ບໍ່ໄດ້ຍາກດອກ ບໍ່ໄດ້ຍາກດອກຕົວນັ້ນ ເພິ່ນກະເຄີຍເຮັດມາຢູ່. ແລ້ວກະເອົາດິນ ເອົາທໍ່ເຂົ້າ ເອົາດິນຖົມ ຖົມກະໃຫ້ທໍ່ມັນປູລູຂຶ້ນໜ້ອຍໜຶ່ງເນາະ. ປູລູຂຶ້ນໜ້ອຍໜຶ່ງ ຍາມເຮົາເທແລ້ວໃຫ້ມັນເຫຼືອໜ້ອຍໜຶ່ງ ຫຼືພຽງເລີຍ ເອີ້ນວ່າຫົວທໍ່. ໂອ້ ໄປແລ້ວ ບໍ່ໄດ້ໄປປົງນຳເຂົາຊ້ຳ ບໍ່ໄດ້ໄປປົງປາສານຳເຂົາ. ເຂົາໄປແລ້ວບໍ່? ໄປແລ້ວເດ້ນະ ທໍລະນີໄປແລ້ວ. ຈັກເປັນຫຍັງຈັ່ງເສຍເນາະ ຢາກຮູ້ເຮົາ ແຕ່ວ່າລາວຢູ່ຜູ້ດຽວເນາະ. ເອີ ຢູ່ຜູ້ດຽວເລີຍ. ຜູ້ຢູ່ນາ ຢູ່ຜູ້ດຽວຢູ່ນາ ໃຜຊິຮູ້. ຈັກເປັນຫຍັງ ຈັກເປັນ ໄກບໍ່ນາລາວ? ເອີ ກວ້າງ ໂອ້ໂກຍ ເອີຍເນາະ. ເອີ ຄົນເຮົາບັດຊິໄປ ຄາວດຽວ. ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ ຄືເພິ່ນວ່າເລີຍ ບໍ່ເຫັນໜ້າສະແດງວ່າບໍ່ຍັງແລ້ວ. ອັນນີ້ເຫັນຢູ່ໜ້າຈ້ະ ບໍ່ຫາຍໃຈ. ໂອ້ ລືມຫາຍໃຈ. ອາຍຸລາວຍັງນ້ອຍເດ້ເນາະ ເຂົາວ່າ ຄາວ 30 ກວ່າໆນີ້ເນາະ. 30 40 ນີ້ແຫຼະ. ໂອ້ 30 40. ແລ້ວວ່າ ໂອ້ ເນາະ ອ້າວ ຜູ້ໃດໄປຕັດກົກກະບົກນີ້ຄືຄັກແທ້ວະ. ພວກຮັບຊື້ອັນຫວຽດນະບໍ່? ບໍ່ນະ. ແຕ່ງຕັດເອງບໍ່ນະ? ໂອ້ ເກັ່ງອີ່ຫຼີຊະ. ໂອ້ຍ ມັນບໍ່ແມ່ນມັນຕັດ. ບໍ່? ຈ້າງເຂົາຕັດ. ຈ້າງເຂົາຕັດ ບໍ່ຕັດເອງ ຕົ້ນບັກໃຫຍ່ນີ້ ບາດໂຕ. ດີລະ ຕັດເອງ ເຜົາເອງ. ເຜົາເອງ. ໄປໃຫ້ບໍລິສັດມາຕັດໃຫ້ ຕົ້ນສ່ຳນີ້ໄດ້ຢູ່ 50 ພັນບໍ່ຈັກ. ເອີ ໂອ້ຍ ລົບນະ ລົບ. ຂ້ອຍຢູ່ນາຂ້ອຍ ຂ້ອຍບໍ່ຂາຍເລີຍ ເຂົາເຈົ້າມາຮັບຊື້ ໂອ້ ເກືອບ 30 ຕົ້ນ ໄດ້ແຄ່ລ້ານກວ່າ. ໂອ້ ບໍ່ໄຫວ. ຂ້ອຍເອົາໄວ້ ອັນ ພາກິນໝາກກະບົກຫຼິ້ນປີໜ້າກໍຊິດີ ຊິເປັນຫຍັງ. ຢ່າໄປຂາຍ. ເອົາໄວ້ໃຫ້ມັນເປັນຮົ່ມເປັນຮອຍຢູ່ນາ ຊິເປັນຫຍັງວະ. ດອກ ເສຍດາຍມັນດອກຫວາ ເຫັນວ່າ ສ່ຳຕົ້ນໄມ້ຊິໃຫຍ່ມານີ້ ຫວາຍ ຊ່ວງອາຍຸຄົນພຸ້ນແຫຼະ. ຈັກຊິໃຫຍ່ບໍ່ໃຫຍ່ເນາະ. ເອີ ໂອ້ ກອດໄວ້ ກອດໄວ້ໂລດ. ກອດນ້ອງແໜ້ນໆເດີບາດນີ້. ແມ່ນ ກອດແໜ້ນໆໂລດ. ຕົວອາກາດຊິຮ້ອນໆເດ້ມື້ນີ້. ຮ້ອນໆໜາວໆ. ບໍ່ໄດ້ຊິຮ້ອນໆ ແລ້ວຮ້ອນອີ່ຫຼີ. ຜູ້ໃດ ອ່ະ ພໍ່ແມ່ພີ່ນ້ອງ ມາອັບເດດຫ້ອງນ້ຳຂອງນ້ອງແດງ ນ້ອງແຕງ ເພິ່ນກໍ່ສີ່ດ້ານລຽບຮ້ອຍ ແຕ່ຍັງບໍ່ເສັດ ໜ້າຈະວັນນີ້ ມື້ນີ້ແລ້ວບໍ່ຊ່າງ? ບໍ່ແລ້ວເນາະ ຄ່ອຍໆໄປ. ດຽວພໍສ່ຳນີ້ແລ້ວກໍຊິເຮັດຫຼັງຄາກ່ອນ. ໂອ້ ເຮັດຫຼັງຄາລຽບຮ້ອຍຈັ່ງລົງມາສາບ ສາບແລ້ວມັນຈັ່ງບໍ່ແຕກບໍ່ຫຍັງ. ເອີ ໂອ້ ເຮົາໄປສາບກ່ອນ ເວລາເຮົາ ໄປຕອກ ເອີ ຖືກ ຕອກປູກ ເນາະ ສາບແລ້ວໄປຕອກທາງເທິງ ທາງລຸ່ມສະເທືອນ ຍະເບິດ. ຖືກໆໆ. ອັນນີ້ຕ້ອງກໍ່ໄວ້ສ່ຳນີ້ແລ້ວກໍເຮັດຫຼັງຄາ. ອໍ ຫຼັງຄາລຽບຮ້ອຍຈັ່ງລົງມາ ຕໍ່ ງານເກັບ. ອໍ ຖ່າຍ ສາບລຽບຮ້ອຍຈັ່ງເອົາລົງທໍ່ນີ້ ແລ້ວກໍເຮັດຕົງນີ້ທໍ່. ໂອ້ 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 ແລ້ວມາແລງໃຫ້ມັນຖົມລະທີ ຖົມໃຫ້ມັນສະເໝີອັນນີ້ເລີຍ. ໂອ້ ຄືຊິຫຼາຍຄັນລົດຢູ່ເດ້ເນາະ. ຊິໄປເອົາດິນມາແຕ່ໃສເນາະບາດ ນີ້? ອັນນີ້ນະ ເອີ ຂຸດເອົາເທື່ອນີ້ໄປເບິ່ງ ບໍ່ຫຼາຍນະ. ບໍ່ຫຼາຍ ມື້ລະໜ້ອຍກໍຢ່າ. ແມ່ນໆ ດີທີ່ສຸດຖົມແລ້ວກໍເອົາບົ່ມນ້ຳໄວ້ໃຫ້ມັນແໜ້ນເນາະ. ແມ່ນ ແລ້ວກໍເທນ້ຳໃຫ້ມັນແຈກ. ເພາະວ່າຂ້ອຍຢ້ານ ຄັນບໍ່ບົ່ມນີ້ດົນໄປດິນມັນຍຸບ ມັນດິນມັນຊາຍແຖວເຮົາ. ຍຸບ. ແລ້ວຄັນເອົາດິນຕົວນີ້ນີ້ຄັກໂລດນີ້. ບອກເລີຍວ່າລ້ານເປີເຊັນ. ແມ່ນ ແໜ້ນ. ເຮົາບໍ່ໄດ້ເອົາທໍ່ລົງກ່ອນເນາະ ຢາກຮູ້ວ່າ ເອີ ດິນຕົວນີ້ມັນຊິເຫຼືອສ່ຳໃດ. ຫຼັງຈາກນັ້ນເອົາດິນຕົວນີ້ມາໃສ່. ປົກກະຕິຊ່າງທໍ່ນີ້ເພິ່ນເອົາລົງໃຫ້ເລີຍເດ້ ປຶດ ປຶດ ປຶດ. ເຫັນຕອນນັ້ນດອກວ່າ ຟ້າວສ່ຳໃດເພິ່ນກໍເອົາລົງໃຫ້ນະ. ຈັ່ງໃດກໍບໍລິການໃຫ້ເຮົາຢູ່ແລ້ວ ເພິ່ນກໍຊິໃຫ້ຢູ່ດອກ ຕິບ ຜູ້ລະ 5 ຜູ້ລະ 10. ເນາະ. ອັນນີ້ບໍ່ເອົາລົງນະ ເພິ່ນກໍບໍ່ໃຫ້ນະ. ມັນຊິມີອ້າຍຜູ້ໜຶ່ງດອກມາ ຄັນໜ້າຕາດີໆດອກ ຄັນລາວມານຳນີ້ ລາວຊິເອົາລົງໃຫ້ໂລດ. ອໍ ທຳມະດາເຂົາບໍລິການເນາະ. ແມ່ນ. ບໍ່ ອັນນີ້ຖ້າເຂົາຂຸດກໍບໍ່ໄດ້ນະ. ໂອ້ ຂຸດຍັງບໍ່ທ່ຽງ ຍັງບໍ່ອັນນີ້. ເອີ ມື້ເຂົາມາຍັງບໍ່ໄດ້ເລີຍ ອັນນີ້ຂຸດວານນີ້. ໂອ້ ອັນນີ້ມີສວນຢູ່ຊັ້ນ. ບໍ່ຕິເພິ່ນ. ຂຸດລຽບຮ້ອຍ ມັນໄດ້ມາດຕະຖານຂອງເຮົາ ເອົາລົງ. ໂອ້ ຖືກໆໆ ຊັ້ນຖືກຕ້ອງແລ້ວຊັ້ນ. ຜິດທີ່ເຮົາແລ້ວຊັ້ນ ຜິດທີ່ເຮົາ ບໍ່ຜິດທີ່ເພິ່ນ. ຕິເຈົ້າຂອງກ່ອນ ຢ່າຟ້າວຕິຜູ້ອື່ນຊັ້ນເນາະ. ແມ່ນ. ໂທດຕົວເອງກ່ອນ ຢ່າເພິ່ງໂທດຄົນອື່ນ. ເວລາເຮົາຕ້ອງຂຸດໄວ້ໃຫ້ລຽບຮ້ອຍ. ແມ່ນ. ຂຸດໃຫ້ມັນໄດ້ ໂອ້ ສ່ຳນີ້ ສ່ຳນີ້ລະ ມັນມາຈະເອົາລົງເລີຍກໍໄດ້. ສ່ວນຫຼາຍກໍຈັ່ງຊັ້ນແຫຼະ ຄັນເຮັດຫ້ອງນ້ຳ ຂຸດຖ້າມັນໂລດ. ໃສລະລຸງນ້ອງ ຄືບໍ່ເຫັນ? ໂອ້ ໄປເມື່ອທ່ຽງລະ. ໂອ້ ລຸງນ້ອງຜູ້ເກົ່ານະ ເປັນໃດຄືບໍ່ໄດ້ມາ? ບໍ່ໄດ້ເອົາຜູ້ນັ້ນບໍ່? ຍາກ. ເອີ ໝໍນັ້ນຍາກ. ອຸ້ຍ ເຮົາຊິມາຊ່ອຍຢູ່ພຸ້ນ. ບ້ານລາວຢູ່ບ້ານອາແຣກພຸ້ນບໍ່? ໜ້າເຮົາພຸ້ນ. ໂອ້ ນີ້ເດ້ ລູກສາວປ້າ. ໂອ້ ບໍ່ຈ້ອງແລ້ວແຫຼະນະ. ພຸ້ນນາ ຢູ່ນານະ ພໍ່ເຖົ້າສີໄທ. ປາໂທ້ ອາຈານໄທພຸ້ນ. ເອີ ປ້າ ຕິດຕໍ່ກັນ ຍາກເນາະ. ຍາກແດ່ ຕິດຕໍ່ກັນຍາກ. ເອີ ແມ່ນໆ. ບໍ່ມີໂທລະສັບ. ທາງພຸ້ນກໍບໍ່ມີໂທລະສັບ. ທາງນັ້ນມີ. ໂອ້ ມີ. ທາງຂ້ອຍບໍ່ໄດ້ ບໍ່ມີ. ໂອ້ ທາງເຈົ້າ. ກໍເລີຍ ແລ້ວກໍລາວມາບອກແດ່ວ່າບໍ່ວ່າງ ແລ້ວກໍ ເອີ ເອົາຜູ້ນີ້ມາຊ່ອຍຊະ. ຜູ້ໄກດີກວ່າເນາະ ສື່ສານກັນງ່າຍໄວ. ກິນບໍ່ມະຂາມຫວານ? ມະຂາມບໍ່ຫວານກໍກິນໄດ້ຢູ່ຕິນະ. ເອົາລູກ. ຂອບໃຈ ຂອບໃຈ. ວາງໄວ້ແຖວນີ້ແຫຼະ ນະ. ຢາກລະກິນ. ເປັນອາຫານວ່າງ. ອາຫານວ່າງນະ. ຄຳເຮີມໆນີ້ແຫຼະແຊບ ຂ້ອຍມັກເຮີມ. ມາຊື້ຫຼືມາຂາຍ? ມາຂາຍ. ປາໂຕ ໄປພີ່ນ້ອງ ລົດແມັກໂຄ ລົດແມັກໂຄມາຫຍັງເນາະບາດນີ້? ຂຸດ ທີມງານຂຸດ. ໂອ້ ປາຕິໂທ ທັງລົດຈົກ ທັງລົດດຳ ທັງແທັກເຕີ ລົດ 10 ລໍ້ ຄົບສູດເລີຍ. ເພິ່ນໜ້າຈະມາເບິ່ງດິນ ດິນບ່ອນນັ້ນ ພໍ່ແມ່ພີ່ນ້ອງ ເພິ່ນໜ້າຈະຖົມນີ້ແຫຼະ. ໂອ້ ສຸດຍອດ ສຸດຍອດ ໄມ່ລວຍທຳໄມ່ໄດ້ນະເນີ້ຍ. ໂອ້ຍເນາະ ສະອອນເດ້. ທາງລົດ ອັນນ່າ ທາງວັດ ອັນນ່າ ໄປລະຢູ່ ຫາກຊິເຫັນຄຳຕາໄດ້ນອນມານີ້ແຫຼະ. ເອີ ວ່ານີ້ເລື່ອງອ້ວນຄັບ ໜ້າຄືຜູ້ຊາຍນີ້ເວີຍ. ຈະເອ ຕື່ນມາເວົ້າກັນແດ່. ລາວໄດ້ນອນແລ້ວບໍ່ບັດນີ້? ສອງເທື່ອນອນແລ້ວ. ເອີ ຈັກວ່າເປັນນອນກາງ ເປັນຍ້ອນນອນກາງເວັນກາງຄືນເພິ່ນຈັ່ງໄດ້ຫຼິ້ນເນາະ. ຄືກັບເຮົານີ້ແຫຼະ ຄັນກາງເວັນນອນຕອນຫົວຄ່ຳ ກາງຄືນນີ້ຊິຫຼັບ. ເບິ່ງເພິ່ນເຮັດໜ້າ ພີ່ນ້ອງ ເພິ່ນນະ ເພິ່ນນະ ຄືຜູ້ໃຫຍ່ນີ້ ເພິ່ນຄືຊິເຫຼື້ອມຕາເນາະ. ຈະເອ ຄໍລາວຄືບິດຈັ່ງຊັ້ນເປັນ. ເອີ ລູກຊາຍຫຼ້າ ເອີຍ ລູກສາວຫຼ້າ ໃຫ້ເປັນລູກສາວຫຼ້າເດີ ພໍແລ້ວແຫຼະສ່ຳນີ້ ຄຳເຕັມຄຳຕາ. ພໍແລ້ວ ໃຜຊິເອົາຫຼ້າເນາະ. ພໍແລ້ວ ເອົາຄ່າດອງແພງໆ ກໍຖືວ່າຈົບແລ້ວແຫຼະ. ຄ່າດອງແພງ ບຸນເຕີບແລ້ວ. ໄດ້ຢູ່ດອກ ເປັນຕາແພງຢູ່ພຸ້ນ. ອັນນັ້ນ ບໍ່ໄດ້ດອກຄ່າດອງ.